ຕະຫຼອດໄລຍະ 70 ປີແຫ່ງການເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ, ນັບແຕ່ມື້ສ້າງຕັ້ງ ວັນທີ 22 ມີນາ 1955 ເປັນຕົ້ນມາ, ພັກປະຊາຊົນປະຕິວັດລາວຂອງພວກເຮົາ ໄດ້ຊີ້ນຳນຳພາຢ່າງເດັດດ່ຽວ, ສະຫຼາດສ່ອງໃສ, ນຳພາປວງຊົນລາວຕໍ່ສູ້ກູ້ຊາດ, ຍາດເອົາໄຊຊະນະອັນສະຫງ່າລາສີມາສູ່ຊາດລາວ, ເພື່ອເສີມຂະຫຍາຍມູນເຊື້ອອັນອົງອາດຂອງພັກ. ໃນປັດຈຸບັນ, ຫຼາຍພາກສ່ວນໃນທົ່ວກອງທັບ ກໍຄືທົ່ວປະເທດ ໄດ້ສ້າງຜົນງານດ້ານຕ່າງໆ ຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ 22 ມີນາ 1955 ຫາ 22 ມີນາ 2025 ຄົບຮອບ 70 ປີ. ໃນນັ້ນ, ກົມການທະຫານທ້ອງຖິ່ນ ແມ່ນກົມກອງໜຶ່ງທີ່ໄດ້ເສີມຂະຫຍາຍມູນເຊື້ອຕ່າງໆຂອງຊາດຂອງພັກ, ເຊິ່ງກົມການທະຫານທ້ອງຖິ່ນແມ່ນກົມກອງທີ່ຂຶ້ນກັບກົມໃຫຍ່ເສນາທິການກອງທັບ, ມີໜ້າທີ່ເປັນເສນາທິການໃຫ້ແກ່ກະຊວງປ້ອງກັນປະເທດ, ມີໜ້າທີ່ພາລະບົດບາດໃນການຊີ້ນຳວຽກງານອົບຮົມຫັດແອບທາງດ້ານການທະຫານໃຫ້ແກ່ອົງການປົກຄອງທ້ອງຖິ່ນ, ປັບປຸງກຳລັງດ້ານການທະຫານໃຫ້ມີຄວາມເຕີບໃຫຍ່ເຂັ້ມແຂງ. ສະຫາຍພັນເອກ ບຸນທັນ ໄຊມຸງຄຸນ ຮອງເລຂາໜ່ວຍພັກ, ຮອງກົມການທະຫານທ້ອງຖິ່ນໃຫ້ຮູ້ວ່າ. ນະ ໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ເຊິ່ງກົມການທະຫານທ້ອງຖິ່ນພວກເຮົາແມ່ນກົມໜຶ່ງທີ່ຂຶ້ນກັບກົມໃຫຍ່ເສນາທິການກອງທັບ, ມີໜ້າທີ່ເປັນເສນາທິການໃຫ້ແກ່ກະຊວງປ້ອງກັນປະເທດ ກໍຄືກົມໃຫຍ່ເສນາທິການກອງທັບ. ມີໜ້າທີ່ພາລະບົດບາດໃນການຊີ້ນຳວຽກງານຝຶກອົບຮົມຫັດແອບດ້ານການທະຫານ ໃຫ້ແກ່ອົງການປົກຄອງທ້ອງຖິ່ນ, ເຊິ່ງມີໜ້າທີ່ຕົ້ນຕໍລະອຽດດັ່ງນີ້. ອັນທີໜຶ່ງ ມີໜ້າທີ່ຊີ້ນຳໃນການຝຶກອົບຮົມຫັດແອບ ແລະ ປັບປຸງກໍ່ສ້າງກຳລັງກອງຫຼອນ, ກຳລັງປ້ອງກັນຕົວໃນຂອບເຂດທົ່ວປະເທດໃຫ້ເຕີບໃຫຍ່ເຂັ້ມແຂງ. ບັນຫາທີສອງ ມີໜ້າທີ່ຊີ້ນຳໃນການຝຶກອົບຮົມຫັດແອບ ແລະ ກໍ່ສ້າງທ່າສະໜາມສາມຂັ້ນ ຄື ຂັ້ນແຂວງ, ຂັ້ນເມືອງ ແລະ ຂັ້ນບ້ານ ຢູ່ບັນດາທ້ອງຖິ່ນໃນຂອບເຂດທົ່ວປະເທດ. ບັນຫາທີສາມ ມີໜ້າທີ່ໃນການຝຶກອົບຮົມວຽກງານສຶກສາປ້ອງກັນຊາດ ໃຫ້ແກ່ເປົ້າໝາຍໜຶ່ງ, ເປົ້າໝາຍສອງ, ເປົ້າໝາຍສາມ ແລະ ເປົ້າໝາຍສີ່ ແລະ ນັກຮຽນນັກສຶກສາ ທັງພາກລັດ ແລະ ເອກະຊົນ ໃນຂອບເຂດທົ່ວປະເທດ, ເຊິ່ງແຕ່ລະປີພວກເຮົາໄດ້ສົມທົບກັບກົມກິລາມວນຊົນ, ພະລະ ແລະ ສິລະປະສຶກສາ ກະຊວງສຶກສາທິການ ແລະ ກິລາ ເພື່ອປັບປຸງໂຄງການຫຼັກສູດໃນການຮຽນການສອນ ກ່ຽວກັບການສຶກສາອົບຮົມວຽກງານສຶກສາປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ສອດຄ່ອງກັບເງື່ອນໄຂຕົວຈິງ. ຜ່ານການຈັດຕັ້ງປະຕິບັດໃນວຽກງານອົບຮົມຫັດແອບ ບັນດາໜ້າທີ່ ເຫັນໄດ້ວ່າພວກເຮົານີ້ປະຕິບັດໄດ້ດີ ແລະ ມີຜົນສຳເລັດ ແລະ ມີປະສິດທິຜົນສູງ. ນອກຈາກນັ້ນ, ພວກເຮົານີ້ຍັງໄດ້ຈັດຕັ້ງປະຕິບັດສີ່ໜ້າທີ່ໃຫຍ່ 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດບາງອອກ ແລະ ປະຕິບັດເຈັດລະບອບ 18 ວຽກຂອງກອງທັບຢ່າງເຂັ້ມງວດ. ໃນໄລຍະຜ່ານມາ, ໜ່ວຍພັກກົມການທະຫານທ້ອງຖິ່ນພວກເຮົາກໍໄດ້ຮັບນາມມະຍົດເປັນໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນ. ແລະ ປັດຈຸບັນນີ້ພວກເຮົາກໍໄດ້ຕັ້ງໜ້າສ້າງຂະບວນການໃນດ້ານຕ່າງໆ ເພື່ອຄຳນັບຮັບຕ້ອນວັນສຳຄັນຕ່າງໆຂອງພັກ, ຂອງຊາດ, ຂອງກອງທັບ, ໂດຍສະເພາະແມ່ນຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກ ກົມໃຫຍ່ເສນາທິການກອງທັບທີ່ຈະມາເຖິງໃນມໍ່ໆນີ້. ສະນັ້ນ, ໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີນີ້, ເຮົາເຫັນວ່າແມ່ນ 70 ປີແຫ່ງການເຕີບໃຫຍ່ ເຂັ້ມແຂງໜັກແໜ້ນຂອງພັກປະຊາຊົນປະຕິວັດລາວ. ສະແດງຄວາມຮູ້ບຸນຄຸນຢ່າງລົ້ນເຫຼືອຕໍ່ການນຳພາອັນສະຫຼາດສ່ອງໃສຂອງພັກ ແລະ ບຸນຄຸນຂອງບັນພະບຸລຸດຜູ້ທີ່ມີຜົນງານໃນຮຸ່ນກ່ອນ, ເຊິ່ງມີເພິ່ນໃນວັນນັ້ນ ຈຶ່ງມີພວກເຮົາໃນວັນນີ້ ແລະ ໂອກາດອັນສະຫງ່າລາສີແຫ່ງວັນທີ່ມີຄວາມໝາຍສຳຄັນນີ້, ຂ້າພະເຈົ້າຕາງໜ້າໃຫ້ຄະນະພັກຄະນະນຳ ພ້ອມດ້ວຍພະນັກງານສະມາຊິກພັກ ກົມການທະຫານທ້ອງຖິ່ນ ຂໍອວຍພອນແດ່ມາຍັງການນຳພັກ, ລັດ, ຄະນະນຳກະຊວງປ້ອງກັນປະເທດ, ການຈັດຕັ້ງທຸກພາກສ່ວນ, ພະນັກງານປະຕິວັດອາວຸໂສ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ, ຈົ່ງມີສຸຂະພາບເຂັ້ມແຂງ, ພ້ອມກັນເຮັດສຳເລັດໜ້າທີ່ ແລະ ພ້ອມກັນສ້າງສາພັດທະນາປະເທດຊາດໃຫ້ຈະເລີນກ້າວໜ້າ. ຂໍຂອບໃຈ.